ຈັດໄປ ມື້ນີ້ສຸ່ມເກມ Grow a Garden ຄືເກົ່າ. ມື້ນີ້ເຮົາຕຽມຕົວສຸ່ມມາທັງໝົດປະມານ 160 ຕົວ ລວມກັບ ID ນ້ອຍສອງ ID ໜ້າຈະພໍດີເປັນ 200 ຕົວ. ມາຖ້າເບິ່ງນຳກັນວ່າຈະໄດ້ບໍ່. ຮອບນີ້ເຮົາສຸ່ມທັງດອກ Sunflower ແລ້ວກະ Dragon Pepper ຖ້າເປັນບ້ານເຮົາອາດຈະເອີ້ນດອກທານຕາວັນກັບບັກເຜັດມັງກອນ. ມາຖ້າເບິ່ງນຳກັນວ່າ 200 ຕົວນີ້ມັນຈະອອກຈັກອັນບໍ່ ເພາະວ່າຮອບແລ້ວນີ້ ຄລິບແລ້ວນີ້ເຮົາສຸ່ມໄປທັງໝົດ 250 ຕົວ ຈຶ່ງໄດ້ດອກທານຕາວັນດອກໜຶ່ງ. ມາຖ້າລຸ້ນນຳກັນວ່າໂຕນີ້ 160 ຕົວຫາ 200 ຕົວມັນຈະໄດ້ບໍ່. ເຫັນບາງຄົນຄອມເມັນວ່າ 10 ປາຍຕົວກໍໄດ້ 20 ປາຍຕົວກໍໄດ້ 70 ຕົວກໍໄດ້. ບາງຄົນແຮ່ງຂີງຄັກ 10 ປາຍຕົວໄດ້ສອງດອກ 70 ຕົວໄດ້ສີ່ດອກ 50 ຕົວໄດ້ສາມດອກ. ກະໂພດເນາະ ບາງຄົນກະດວງດີພິລຶກ ບັດເຮົານີ້ດວງຊວຍຕະຫຼອດ. ດວງຄືເຮົາຢ່າໄປຄາດຫວັງວ່າຈະໄດ້ໄວປານນັ້ນເນາະ. ບໍ່ວ່າເກມໃດທີ່ເຮົາສຸ່ມດວງຊວຍໝົດ One Piece Bounty Run ເກມ Grow a Garden ຫຼືວ່າ Mobile Legend ຫຼືວ່າເກມ One Punch Man ອີ່ຫຍັງຕ່າງໆທີ່ເຮົາເຄີຍຫຼິ້ນຜ່ານມາ ກະດວງຊວຍທັງໝົດເລີຍ. ບໍ່ເຄີຍສຸ່ມໄດ້ກ່ອນກາລັນຕີ ແລ້ວກະບໍ່ເຄີຍດວງດີຄືຄົນອື່ນ. ມາຕິດຕາມນຳກັນວ່າຊິໄດ້ຫຍັງບໍ່ຮອບນີ້. ດຽວຮອບໜ້າກໍຈະມາເຮັດອີກເນາະ. ຮອບໜ້າເຮົາດອງຕົວດອງຫຍັງໄດ້ແລ້ວ ເຮົາກະຈະສຸ່ມໃຫ້ເບິ່ງອີກຄືກັນ. ເກມ Grow a Garden ຈະເຮັດໃຫ້ເບິ່ງຫຼາຍໆເກມເພື່ອບໍ່ໃຫ້ເບື່ອກັນ. One Piece Bounty Run ກໍວ່າຊິເຮັດໃຫ້ເບິ່ງຢູ່ ເພາະວ່າມີ EX ໂຕໃໝ່ເຂົ້າມາ. ສ່ວນ Mobile Legend ທຳອິດວ່າຈະເຮັດໃຫ້ເບິ່ງຢູ່ ເພາະວ່າຊີຊັນໃໝ່ ແຕ່ວ່າເຂົ້າໄປເບິ່ງແລ້ວມັນມີແຕ່ກ່ອງສຸ່ມໂຕເກົ່າມາ. ໂຕມັນເຂົ້າມາໃໝ່ສອງໂຕ ເຮົາກໍມີຢູ່ແລ້ວ ເຮົາກໍບໍ່ຮູ້ວ່າຊິສຸ່ມໄປເຮັດຫຍັງ. ປັດຈຸບັນກໍຍັງບໍ່ໄດ້ສຸ່ມ ເພາະວ່າມັນມີຢູ່ແລ້ວ. ເຕີມສຸ່ມສົ່ງໃຫ້ຄົນອື່ນກໍບໍ່ໄດ້ ສຸ່ມໃຫ້ຕົວເອງກໍມີຢູ່ແລ້ວຊີ້ນະ ກໍເລີຍບໍ່ໄດ້ເຮັດ Mobile Legend ໂຕນັ້ນ. ຄລິບ Mobile Legend ອາດຈະດອງໄວ້ຍາວໆເລີຍ ເພາະວ່າຖ້າກິດຈະກຳໃໝ່ມາ ບໍ່ຮູ້ວ່າອີກດົນບໍ່ຈະມາ. ບໍ່ຕ້ອງຫ່ວງເນາະ ສຳລັບໃຜເປັນ FC Mobile Legend ຖ້າກິດຈະກຳໃໝ່ມາ ດຽວເຮົາເຮັດຄລິບໃຫ້ເບິ່ງ. ສ່ວນຕົວລະຄອນກັບສະກິນມັນຊື່ໆ ມັນລາຄາຖືກໂພດ ກໍເລີຍບໍ່ໄດ້ເຮັດ. ມັນບໍ່ຄຸ້ມກັບເຮັດຄລິບ ຢ້ານຄົນບໍ່ເບິ່ງ. ຕົວຟຣີ ໂຕສຸ່ມເອົາເພັດ ອັນກໍຄືກັນ ເຮົາເຕີມໄປ 1000 ກວ່າເພັດ ເຮົາກໍບໍ່ໄດ້ເອົາເຮັດລົງຄືກັນ ເພາະວ່າມັນເຕີມຈຳນວນໜ້ອຍ ແລ້ວມັນກໍບໍ່ແມ່ນກິດຈະກຳເດັ່ນໆ ມັນກໍເລີຍວ່າຢ້ານຄົນບໍ່ເບິ່ງ. ຕົວລະຄອນໃໝ່ບໍ່ຮູ້ວ່າແມ່ນຫຍັງ ເຮົາກໍກົດຊື້ໄປແລ້ວ ກັບສະກິນມັນເຮົາກໍກົດສຸ່ມໄປແລ້ວ. ສະກິນຊີຊັນໃໝ່ເຮົາກໍຊື້ໄປແລ້ວ ທຸກສິ່ງທຸກຢ່າງຊື້ເບິດລະ ບັດແສງດາວຕ່າງໆ ຫຼືວ່າອີ່ຫຍັງຕ່າງໆ ກໍຕຽມພ້ອມສຸ່ມໄວ້ເບິດທຸກອັນ ຊື້ໄວ້ເບິດທຸກອັນແລ້ວ ແຕ່ພຽງແຕ່ບໍ່ໄດ້ເຮັດຄລິບລົງຊື່ໆ ຢ້ານມັນໜ້າເບື່ອ. ສຸ່ມເພັດກໍຄືກັນ ເຮົາສຸ່ມຫຼິ້ນໄປ 1000 ກວ່າເພັດ ແລ້ວກໍບໍ່ໄດ້ເຮັດຄລິບລົງຄືກັນ. ໄວ້ໂອກາດໜ້າ ຖ້າມີກິດຈະກຳເດັ່ນໆມາ ເຮົາຈັ່ງຊິເຮັດລົງ ຄົນເບິ່ງຈັ່ງຫຼາຍ. ກິດຈະກຳທົ່ວໄປລົງແລ້ວມັນຊິໜ້າເບື່ອເກີນໄປ. ແລະຢ່າລືມໄປກົດຕິດຕາມເພຈທັງສາມເພຈຂອງເຮົາໄວ້ເດີ ເພາະວ່າແຕ່ລະເພຈຈຸດເດັ່ນບໍ່ຄືກັນ. ເພຈໂຕໜຶ່ງກໍເອົາໄວ້ລົງເກມ ເພຈໂຕທີສອງກໍໄວ້ຂາຍຄອມ ເພຈໂຕທີສາມກໍຂອງຫຼິ້ນເດັກນ້ອຍ. ອະນາຄົດຈະມີເພຈໂຕທີສີ່ມາໄວ້ສຳລັບຂາຍລົດຈັກ ຫຼືວ່າລົດໃຫຍ່ຕ່າງໆ ອາດຈະມີລົດໄຟຟ້າເຂົ້າມານຳກໍເປັນໄດ້. ເມື່ອກີ້ນີ້ສຽດດອກທານຕາວັນໄປໜ້ອຍໜຶ່ງເນາະ ແຕ່ວ່າກໍບໍ່ມີວີ່ແວວເລີຍ. ຕົວຈາກ 100 ຕົວ ໂຕນີ້ກໍເລີ່ມເບິດລະ. ເວົ້າງ່າຍໆກໍບໍ່ໄດ້ຫຍັງເລີຍຫັ້ນແຫຼະ ດວງຂອງເຮົາ ຕາມທີ່ທຸກຄົນຮູ້ວ່າເຮົາດວງຊວຍສ່ຳໃດ. ເກມອື່ນກໍໄດ້ເໝົາຕູ້ ເກມນີ້ກໍໄດ້ເປັນຫຼາຍຮ້ອຍບາດ. ຢາກຮູ້ວ່າຄົນທີ່ເຂົາເຈົ້າສຸ່ມໄດ້ດີໆ ອັນເຂົາເຈົ້າເອົາຫຍັງເຮັດດວງ. ບາງຄົນກໍດວງດີໂພດເນາະ. ຢ່າລືມເດີ ໄປຕິດຕາມເພຈຂອງເຮົາ ມີແຕ່ບ່ອນຈຳໜ່າຍຄອມພິວເຕີກັບຕົງຊື່ເລີຍ ໄວ້ຂາຍຄອມ. ເພຈ BSPJ Shop ກໍເອົາໄວ້ຂາຍຂອງຫຼິ້ນເດັກນ້ອຍ ແລະ ລຳໂພງຕ່າງໆ ແລະ ອຸປະກອນເສີມໃຊ້ງານຕ່າງໆທົ່ວໄປ. ສ່ວນເພຈມີແຕ່ບອດເກມເມີ ກໍເອົາໄວ້ລົງເກມອີ່ຫຍັງຕ່າງໆ ໄວ້ລົງຂໍ້ມູນອີ່ຫຍັງຕ່າງໆ ຖ້າຕິດຕາມໄວ້ໄດ້ເລີຍ. ບາງເທື່ອອະນາຄົດຈະມີເກມມ່ວນໆ ຫຼືວ່າເຮັດກິດຈະກຳອີ່ຫຍັງຕ່າງໆ ກໍເຂົ້າໄປຕິດຕາມໄວ້. ຖ້າແຊັດຫາສາມເພຈນັ້ນບໍ່ໄດ້ ກໍທັກຫາເບີ WhatsApp 58492042 ແລະ ອີກເບີໜຶ່ງກໍເບີ 59768140 ສາມາດຕິດຕໍ່ຫາໄດ້ 28 ຊົ່ວໂມງ. ແຊັດຫານັ້ນຕອບ ກໍສາມາດໂທເຂົ້າມາໄດ້. ຮັບຊື້ໂທລະສັບ iPhone ເກມ PlayStation ເກມ Nintendo ຄອມພິວເຕີມືສອງ PC ໂນ້ດບຸກເກມມິງ ອີ່ຫຍັງຕ່າງໆ. ຮັບແຕ່ໂນ້ດບຸກທົ່ວໄປ ຫຼືວ່າຄອມ PC ລຸ້ນເກົ່າ ເຮົາບໍ່ໄດ້ຮັບ. ເຮົາຮັບແຕ່ເຈນໃໝ່ຂຶ້ນໄປເທົ່ານັ້ນ. ຮັບປະກອບຄອມຕາມງົບ ບໍ່ວ່າຈະເປັນມືໜຶ່ງ ມືສອງ ເຮັດໃຫ້ໄດ້ໝົດ. ມີໜ້າຮ້ານ ແລະ ມີສາງຢູ່ໃນເຮືອນ. ຖ້າໄປຊື້ຢູ່ຮ້ານບໍ່ທັນ ກໍສາມາດເຂົ້າມາຊື້ຢູ່ສາງໃນເຮືອນໄດ້. ພ້ອມບໍລິການເຕັມທີ່ 28 ຊົ່ວໂມງ. ຂາຍ iPhone ຂາຍເກມ Nintendo ຂາຍເກມ PlayStation ຂາຍແຜ່ນເກມ ຂາຍມືເກມ ຂາຍຄອມພິວເຕີ PC. ສ່ວນຫຼາຍຈະເນັ້ນໄປທາງຄອມພິວເຕີ PC ໂນ້ດບຸກເຮົາຈະບໍ່ຄ່ອຍມີ ແຕ່ຊ່ວງນີ້ກໍພໍມີຢູ່ສາມສີ່ໜ່ວຍ. ປົກກະຕິກໍຂາຍແຕ່ຄອມພິວເຕີ PC ປະກອບໄວ້ເທື່ອລະ 20 30 ໜ່ວຍ ບາງເທື່ອກໍປະກອບເທື່ອລະ 10 20 ໜ່ວຍ. ມັນອາດຈະໝົດໄວແດ່ ປະກອບໄວ້ປະມານເດືອນໜຶ່ງນີ້ກໍເກືອບໝົດແລ້ວພວກນັ້ນ. ແລ້ວກໍມີຄົນສັ່ງປະກອບມືໜຶ່ງນຳ ມືສອງນຳກໍມີ. ສາມາດສັ່ງປະກອບໄດ້ ຫຼືວ່າມາຊື້ໂຕທີ່ມີຢູ່ແລ້ວກໍໄດ້ ແຊັດຫາທາງເພຈໄດ້ເລີຍ. ອຸປະກອນຄອມອີ່ຫຍັງຕ່າງໆກໍມີຄົບ ເມົາສ໌ ຄີບອດ ລຳໂພງຄອມ ຫູຟັງບໍ ອີ່ຫຍັງຕ່າງໆ USB Bluetooth USB Wi-Fi ໄມໂຄຣໂຟນ ລຳໂພງ ເຮົາມີເກືອບໝົດທຸກຢ່າງ ແຊັດມາຖາມຊື້ໄດ້. ຈໍເຮົາກໍມີຂາຍແຍກ ລຳໂພງອີ່ຫຍັງຕ່າງໆກໍມີໝົດ ສາຍໄຟຈໍ ສາຍໄຟຄອມ ສາຍເຂົ້າກ່ອງຄວບຄຸມອີ່ຫຍັງຕ່າງໆ ເຮົາມີເບິດ. ຮ້ານຄອມພິວເຕີເຮົາ ພັດລົມຄອມກໍມີຂາຍແຍກ ສາມາດມາອຸດໜູນຊ່ວຍໄດ້. ຄລິບນີ້ອາດຈະມາຣີວິວຮ້ານຫຼາຍໜ້ອຍໜຶ່ງເນາະ ເພາະວ່າບໍ່ມີຫຍັງຊິເວົ້າເລີຍເກມນີ້ ເພາະວ່າມັນເກືອອີ່ຫຼີ. ຮູ້ສຶກວ່າດວງນີ້ ປານດວງອັນນັ້ນເນາະ ບໍ່ຢາກເວົ້າຄຳຫຍາບ. ເຈົ້າກໍຄິດເບິ່ງວ່າ 160 ໃບ ຫາ 200 ໃບ ມັນບໍ່ໄດ້ອີ່ຫຍັງເລີຍ. ໂຕ 160 ໃບຫັ້ນ ID ດຽວກັນເລີຍເດ້ຫັ້ນ ໂຕ 60 ໃບ. ສ່ວນສອງ ID ນຳຫຼັງເປັນ ID ນ້ອຍ ເອົາມາເຮັດຫຼິ້ນຊື່ໆ ເອົາມາໄວ້ເກັບໝາກໄມ້ ມັນຫຼາຍເກີນໄປ ກໍເລີຍເອົາມາເກັບໃສ່ ID ນ້ອຍຊື່ໆ. ID ນ້ອຍກໍຍັງເກືອນຳອີກ ID ລະ 10-20 ໃບ ປະມານນີ້ແຫຼະ ບໍ່ມີຫຍັງຫຼາຍ. ເບິ່ງໄວ້ສຳລັບຄົນດວງດີ ມາເຫັນຄລິບນີ້ຈະຮູ້ສຶກຈັ່ງໃດເນາະ. ແມ່ນໃຜດວງຊ່ວຍກວ່ານີ້ກໍລອງຄອມເມັນເບິ່ງເດີວ່າຈັກໃບໄດ້ ຈັກໃບບໍ່ໄດ້. ດວງຊ່ວຍກວ່ານີ້ກໍເຄີຍເຫັນແຕ່ກາຍງິດເທົ່ານັ້ນແຫຼະເນາະ ກາຍງິດເບິດໄປຫຼາຍຮ້ອຍຕົວເຕີບ ແຕ່ກໍອາດຈະສູສີກັບເຮົານີ້ແຫຼະ ເພາະວ່າດວງສາຍເຕີມມັກເປັນຄ້າຍໆກັນເກືອບໝົດ.